ດີແມ່ເພິ່ນກໍມາແລ້ວພີ່ນ້ອງເອີຍເນາະ. ເພິ່ນຍັງກຳລັງຈະກິນເຂົ້າຜັດນະ. ໄດ້ຊື້ເຂົ້າຜັດມາແລ້ວ. ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ພໍດີມາມື້ທີສອງ ຊິມາຕໍ່ຢາຕໍ່ອີກ. ຍັງບໍ່ດີຄັກພີ່ນ້ອງເອີຍເນາະ ເລີຍມາຕໍ່ໃໝ່. ຮຽບຮ້ອຍແລ້ວບັດນີ້ພີ່ນ້ອງເອີຍເນາະ. ນອນຫຼິ້ນໂທລະສັບເຊີຍບັດນີ້. ທີນີ້ຮ້ອງວາກໆຢູ່ ເພິ່ນໃສ່ກ່ອງນ້ອຍພີ່ນ້ອງ. ເອົາເນາະພີ່ນ້ອງເອີຍເນາະ ພໍດີບ່າວແກ້ວກຳລັງມາຮອດເນາະພີ່ນ້ອງເອີຍເນາະ. ພໍດີບ່າວແກ້ວເອົາລູກສາວມາຕໍ່ຢາອີກເທື່ອໜຶ່ງພີ່ນ້ອງເອີຍເນາະ. ຈະເອົາຫຍັງລູກ? ຢ່າແກ້ແບບນີ້ນະ. ເອົາເຂົ້າຜັດບໍ່? ພໍດີແວະຊື້ເຂົ້າຜັດກະບັກດົນພີ່ນ້ອງເອີຍເນາະ. ກະຊ້າ ມັນຮ້ອນເດ້ລູກ. ສະບາຍດີປ້າລຸງໄປ. ສະບາຍດີລູກ. ໂອ້ຍ ເຮັດແບບນັ້ນນະ ໂອ້ຍ. ມາ ສະບາຍດີປ້າລຸງໄປລູກ. ເອົາໄປ ຖືຮ້ອນເດ້ລູກ. ຖືບໍ່? ຖືເອງບໍ່? ເອົາຖືຊະ ມັນຮ້ອນ. ອຸ້ຍ ຮ້ອນເດ້ນີ້ ນີ້ ຮ້ອນເດ້ລູກ. ບໍ່ຖື ບໍ່ຖື. ຊິມາຕໍ່ຢາພີ່ນ້ອງເນາະ ໃສ່ນ້ຳອີກເທື່ອໜຶ່ງ ເພາະວ່າມື້ວານນີ້ກະໃສ່ແລ້ວ ກະຍັງບໍ່ດີ. ພໍດີບ່າວແກ້ວເມືອ ພາລູກເມືອຮອດເຮືອນ ພໍດີລູກກະຍັງຮາກຄືເກົ່າພີ່ນ້ອງເນາະ. ຍັງຮາກຄືເກົ່າ ຊິມາຕໍ່ຢາໃໝ່ ເພາະວ່າທາງໝໍເພິ່ນກະບອກໃຫ້ມາຕໍ່ຢາອີກ. ອຸ້ຍ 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 ຢ່າເຮັດແບບນັ້ນນະ. ບໍ່ເຮັດ ບໍ່ເຮັດ ດື້ນະ. ສະບາຍດີປ້າລຸງໄປ. ໄປເຂົ້າໃນໄປລູກ ເຂົ້າໃນໄປ. ໜ້າຍຸງໜ້າຍ່ອງພີ່ນ້ອງເອີຍເນາະ. ເພິ່ນແຄະແລ້ວພີ່ນ້ອງເອີຍເນາະ ບໍ່ຢາກໃຫ້ໃສ່ແລ້ວ. ເອົາຖືຊະໄປ ເອົາຖືເບິ່ງດູ ຖືງາມໆ. ເອົາຖືງາມໆເບິ່ງດູ. ລະວັງເດ້ ຮ້ອນເດ້ລູກ ມັນຮ້ອນເດ້. ຊິກິນເລີຍບໍ່? ກິນບໍ່? ເຂົ້າກິນຢູ່ໃນໄປ ກິນຢູ່ໃນໄປ. ບໍ່ກິນບໍ່? ກິນຢູ່ໃນລູກ. ປາໂຕ ແສບເດ້ນີ້ ແສບເລີຍ ພໍດີແສບເລີຍ. ຢ່າຕາກແດດເດີເຮີ້ຍ. ຍິນບໍ່? ຍິນບໍ່ພໍ່ບອກ? ຫຶ? ງອນແຫຼະ ງອນລະ. ລູກ ເປັນຫຍັງຄືບໍ່ໃສ່? ໃສ່ເນາະ ຈຶ່ງດີໄວນະລູກ. ໃສ່ຈຶ່ງດີໄວເນາະ. ຢ່າຫຼິ້ນ ຢ່າຫຼິ້ນ ຢ່າເຮັດແບບນັ້ນ ມັນຊິບາດມືຫັ້ນ ບາດມືນະລູກ. ປິກ ປິກ. ໄປໃສ່ສະໂລມກ່ອນ. ເອົາ ໃສ່ສະໂລມຈຶ່ງດີໄວລູກ. ສົງນ້ຳຄັກໆ ຈຶ່ງດີໄວໄປ. ມັນບໍ່ເຈັບນະລູກ. ເບິ່ງພໍ່ ມັນບໍ່ເຈັບລູກ. ໂດຍ ສະບາຍດີປ້າລຸງລູກໄປ. ສະບາຍດີ ສະບາຍດີປ້າລຸງນະ ໄປລູກ. ໃຜມານະ? ໄປ ໃຜມານະ? ຫຶ? ຜູ້ໃດນະ? ໃຜມາພຸ້ນ? ຫຶ? ຜູ້ແມ່ເຈົ້າມາ. ຫຶ? ສ່ກົດປະຕູຖີບ. ໄປ ສະບາຍດີປ້າລຸງ ໄປ ສະບາຍດີປ້າລຸງ ສະບາຍດີເດີ ເນາະ ທຸກ ຍັງໄດ ໄປ ໄປ ພາເພິ່ນໄປ ເພິ່ນຢາກກິນເຂົ້າຜັດ. ພໍດີແມ່ເພິ່ນກໍມາແລ້ວພີ່ນ້ອງເອີຍເນາະ ເພິ່ນຍັງກຳລັງຢາກກິນເຂົ້າຜັດນະ ໄດ້ຊື້ເຂົ້າຜັດມາແລ້ວ. ແມ່ເພິ່ນມານຳຫຼັງພີ່ນ້ອງເນາະ ເພາະວ່າບ່າວແກ້ວຟ້າວມາ. ເອົາ ເຈົ້າກໍມາອີກ. ລູກແທ້ ເຂົ້າໄປຖາມເດີ ໄຫ້ແລ້ວ ລູກບ່າວແກ້ວໄຫ້ແລ້ວພີ່ນ້ອງເນາະ ເພາະວ່າແທກຢາມື້ວານນີ້ແຫຼະ. ໝໍ ໂດຍ ໂດຍລູກ ບໍ່ເປັນຫຍັງ. ຫຼືບ່າວແກ້ວຊິພາລູກກິນເຂົ້າເນາະ ທຸກຄົນ. ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້. ແມ່ນ ແມ່ນ. ເອົາ ກິນເຂົ້າຜັດ ບໍ່ໃສ່ຢາ ບໍ່ໃສ່ ບໍ່ໄດ້ໃສ່ດອກ ບໍ່ໄດ້ໃສ່ດອກລູກ. ອັນອີ່ຫຍັງ ອີ່ຫຼ້າວ່າມັກກິນເຂົ້າຜັດ ແຊບເນາະ. ແມ່ນ. ບໍ່ໄດ້ໃສ່ໝາກພິກໄທ. ກິນຫຼາຍໆເດີລູກ ກິນຫຼາຍໆເລີຍເດີ. ນີ້ ກິນແລ້ວມາກັບອີ່ພໍ່ບໍ່? ລ້າງມັນແຕ່ດົນລະ. ເອົ້າ ມີກຸ້ງ ມີກຸ້ງ ໃສ່ ໃສ່ ກິນລູກກິນ. ແຊບບໍ່? ແຊບບໍ່? ເປົ່າໄດ໋ ຮ້ອນ ນະ ຮ້ອນບໍ່ລູກ? ຄາຍ ຄາຍອອກ. ບໍ່ຄາຍ. ກິນຫຼາຍໆເດີ. ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ພໍດີມາມື້ທີສອງ ຊິມາຕໍ່ຢາຕໍ່ອີກ. ຍັງບໍ່ດີຄັກພີ່ນ້ອງເອີຍເນາະ ເລີຍມາຕໍ່ໃໝ່. ແຊບບໍ່? ນີ້ກິນໝຶກນີ້ ນີ້ກິນໝຶກ ກິນປາໝຶກກຶບ. ກິນໝົດກ່ອນ. ກິນນ້ຳບໍ່? ປາໂລມາແຫຼະຄັບ ໃຜຊິກິນນີ້ ຕູ້ເຢັນນີ້ຂອງຂ້ອຍໄດ໋ນີ້. ກິນບໍ່ນະ? ນະ. ຊິໄດ້ຕົວໃດ? ອ້າວ ຄືດຽວເບິດແລ້ວ ຄືດຽວເບິດລູກ. ບໍ່ມີຈອກ ກິນ ອຶບ ກິນ ໃຫ້ພໍ່ປ້ອນບໍ່ລູກ? ກິນເອງ ເປົ່າກ່ອນນະ ເປົ່າກ່ອນ ກິນ. ກິນແຊບໆລູກ ອ່ະ ກິນ. ເອົາ ເອົາຂາໜຶ່ງ ຄັບ. ກິນລູກກິນ. ເຮົາກໍມາຮອດວັງໃດ ຄືຖ້າຊື້ອັນນີ້ແຫຼະດົນ ຊື້ເຂົ້າຜັດດົນໆ. ດີໃຈ ກິນ ກິນລູກ. ເອີຍ ໃຜໂທມາ? ພໍດີຄົນຫຼາຍເນາະ ເຕັມເລີຍ. ໂລ ໂລ ໂດຍ. ກິນເຂົ້າກ່ອນນະ. ມີຫຍັງກໍຕາບໍ່ໄໝ້ລູກ? ໄຂ້ແນ່ລະບໍ່ນາຍນະຕາ? ເອົາສຽງລົງ ເອົາສຽງລົງ. ໂອເຄ. ດຽວນີ້ຢູ່ໂຮງໝໍມະໂຫສົດບໍ່? ໂດຍ. ປະກ່ອນລູກ ກິນເຂົ້າກ່ອນ. ໂອ້ຍເນາະ. ເລືອດກາງສະໝອງມາຕາມມັນໄຫຼ. ບໍ່ໄດ້ລົມ ກະເຮັດໃຫ້ຈັ່ງເລືອດເສັ້ນໃນສະໝອງແຕກຕາ. ມື້ເຮົາໂທຫາຕານະ ຕາເມີເຮີນບໍ່ ດຽວນີ້ນະ? ບໍ່ນະ ມື້ຊືນນັ້ນນະ ເຮົາໂທຫາຕາ ຕາວ່າຄືເມີເຮີນ ນາຍກະຢູ່ຫັ້ນແລ້ວວ່າມື້ນັ້ນນະ. ຕອນນີ້ກຳລັງ ລູກຂອງບ່າວແກ້ວກຳລັງກິນເຂົ້າ ພີ່ນ້ອງເອີຍເນາະ ແລ້ວກະເບິ່ງໂທລະສັບແດ່ ແລ້ວກະທາງໝໍຍັງບໍ່ທັນວ່າໃດໆເນາະ ພີ່ນ້ອງເອີຍເນາະ. ພໍດີຄັນເພິ່ນໃສ່ນ້ຳຈັກໜ້ອຍ ສົ່ງນ້ຳ ແລ້ວກະບ່າວແກ້ວຈຶ່ງຊິຖ່າຍຕໍ່ເດີ ພີ່ນ້ອງເດີ ໂຈະກ່ອນ. ກືນ ຄິດວ່າມັນກືນແລ້ວນະ ເອົາບົກມາປູດ. ເຮີ້ຍ ຄືໄດ້ເງິນ ໃຜເອົາໃຫ້ບໍ່ລູກ? ໄດ້ຍິນບໍ່ ອີ່ພໍ່ຖາມ ໃຜເອົາເງິນໃຫ້? ບໍ່ ບໍ່ໄດ້ແມ່ເອົາໃຫ້ ບໍ່ໄດ້ແມ່ ແມ່ເຈ້ ບໍ່ໄດ້ແມ່. ບອກເບິ່ງດູ ອາລົມບໍ່ດີ. ລູກເຕັງກໍໄດ້ວ່າຢືນຫາ ກໍຍາມຫຼານ. ແຮງສູງເພິ່ນນະ ໄປໂຮງຮຽນແລ້ວບໍ່? ບໍ່ໄດ້ໄປ ແມ່ບໍ່ໄດ້ໄປສົ່ງ ຂ້ານຈະໄປສົ່ງ ປີໜ້າເອົາໄປເດີ ເພິ່ນຊິສອນ. ອີເວເພິ່ນວ່າມື້ນັ້ນ ປີໜ້າອີນາງໄປສົ່ງໄປທ່ຽວເພິ່ນ ໄປທ່ຽວເພິ່ນສອນ ກໍໄປສົ່ງແລ້ວ ແລ້ວກໍປະນ້ຳມັນຫັ້ນວ່າ ກໍເອົາໄປປະຢູ່ ບໍ່ ຄະຕິເອື້ອຍຢູ່ໄດ໋ ເຄີຍເຫັນ. ເພິ່ນສົ່ງນ້ຳຮຽບຮ້ອຍແລ້ວ ບັດນີ້ພີ່ນ້ອງເນາະ ນອນຫຼິ້ນໂທລະສັບເສີຍບັດນີ້ ທີນີ້ຮ້ອງວາກໆຢູ່. ເພິ່ນໃສ່ກ່ອງນ້ອຍພີ່ນ້ອງ. ເຈັບບໍ່ລູກ? ສູ້ໆເດີ ສູ້ໆເນາະ. ຮຽບຮ້ອຍ. ອີກບໍ່ດົນກໍຊິໄດ້ອອກເມືອແລ້ວພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ບ່າວແກ້ວກະ ທາງແພດເພິ່ນກະສົ່ງນ້ຳໃຫ້ລູກສາວຂອງບ່າວແກ້ວຮຽບຮ້ອຍແລ້ວພີ່ນ້ອງເນາະ. ມີແຕ່ວ່າບ່າວແກ້ວຊິປິດຄລິບກ່ອນເດີພີ່ນ້ອງເດີ ເພາະວ່າກະມີແຕ່ບ່າວແກ້ວຊິໄປແປງໂທລະສັບ ເພາະວ່າຊິໃຫ້ເມຍພາລູກເມືອເລີຍພີ່ນ້ອງເນາະ. ບ່າວແກ້ວຍັງຄາວຽກຢູ່ ບໍ່ໄດ້ເມືອນຳພີ່ນ້ອງເນາະ. ພໍດີບ່າວແກ້ວເມືອໄປແປງໂທລະສັບແລ້ວ ແລ້ວຊິເມືອເປັນຕອນແລງພີ່ນ້ອງເນາະ. ອ້າວ ພີ່ນ້ອງເນາະ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີພໍ່ແມ່ພີ່ນ້ອງ. ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເບິດທຸກໆທ່ານເນາະ. ຂໍຂອບໃຈ.